ເນາະ. ມື້ນີ້ເນາະ ທາງວາລາກະຊິໄດ້ເຂົ້າມາຕິດຕາມເນາະ ແລະ ອັບເດດເນາະ ຄອບຄົວນ້ອງສີພະຈັນເນາະ ພີ່ນ້ອງເນາະ. ກະຖືວ່າ ຫຼັງຈາກທີ່ວາລາເນາະ ມື້ວານນີ້ໄດ້ມາແຈ້ງຂ່າວດີເພິ່ນ ພີ່ນ້ອງເອີຍເນາະ ເລື່ອງຂອງດິນເນາະ ແລະ ບາດນີ້ທາງວາລາກະຊິເຊີນເຈົ້າຂອງດິນອີກເຈົ້າໜຶ່ງເນາະ ພີ່ນ້ອງເນາະ ມາເບິ່ງກັນສອງບ່ອນ ພີ່ນ້ອງເອີຍເນາະ. ແຕ່ເຈົ້ານີ້ ນີ້ພີ່ນ້ອງເອີຍ ເຈົ້າທີ່ວາລາຖ່າຍໄປມື້ວານນີ້ ມັນຖືກຢູ່ 30 ເນາະ 37 ແມັດຄູນ 21 ແມັດເນາະ ຄືຄວາມຍາວຫາ 37 ແມັດ ຄວາມກວ້າງ 21 ແມັດເນາະ ພີ່ນ້ອງ. ແຕ່ວ່າໂຕນີ້ ພີ່ນ້ອງເອີຍ ດິນບ່ອນເພິ່ນຢູ່ນີ້ເນາະ ພີ່ນ້ອງເນາະ ກະຄືເປັນດິນ ອັນນ່າ ພີ່ນ້ອງເພິ່ນເອງ ຄືວ່ານ້ອງຊາຍເພິ່ນເອງ ທີ່ວ່າເພິ່ນຊື້ມາແຫຼະ ນ້ອງຊາຍເພິ່ນໃຫ້ມາຢູ່ໃນນີ້ເນາະ. ແລະ ອັນນີ້ຫັ້ນດິນນ້ອງຊາຍເພິ່ນຊື້ເນາະ ຊື້ດິນ ແລ້ວກະອັນນີ້ເພິ່ນກໍວ່າຊິແບ່ງໃຫ້ເອື້ອຍ ເພິ່ນວ່າເນາະ ກະຄືວ່າເພິ່ນຊິແບ່ງໃຫ້ຫຼາຍເນາະ ພີ່ນ້ອງເນາະ ຫຼາຍເຕີບເນາະ ເພິ່ນວ່າສົງສານຫຼານ ເພິ່ນວ່າເນາະ ສົງສານເອື້ອຍນະ ເພິ່ນຊິແບ່ງໃຫ້ສຸດມາພີ້ເລີຍ ພີ່ນ້ອງເອີຍ ມານີ້ເນາະ ຕັ້ງແຕ່ຄັນໂຕນີ້ເນາະ ຕັດມານີ້ເນາະ. ແລ້ວກະຈັ່ງໃດລະພີ່ນ້ອງ ດຽວຊິເຂົ້າໄປສອບຖາມກ່ອນ. ໂອ້ ພາກັນມ້ຽນພື້ນເນາະ. ໂອ້ ນີ້ ໂດຍ ສະບາຍດີ ສະບາຍດີເດີ ສະບາຍດີ. ໂອ້ ພາລູກທຳເນາະ ພາລູກເຮັດວຽກເຮັດງານ ພີ່ນ້ອງເອີຍ. ຝົນຕົກແລ້ວດັງຍາກ. ເອີ ຝົນຕົກແລ້ວດັງຍາກເນາະ. ເອີ ມັນຕ້ອງແບບນີ້ແຫຼະພີ່ນ້ອງເອີຍ ດຸຂະໜາດເນາະ. ນີ້ ມື້ນີ້ກໍຊິມາຖາມເລື່ອງດິນເດີ. ໂດຍ. ເອົາໄປເກັບກ່ອນ ມາຖາມກັນພ້ອມໜ້າພ້ອມຕາເນາະ. ຕັດພາບມາຢູ່ທາງພໍ່ກັບແມ່ເນາະ ນ້ອງເນາະ ຄືວ່າມື້ນີ້ກະຊິສອບຖາມຄືເລື່ອງທີ່ເຮົາເວົ້າກັນມື້ວານນີ້ເນາະ ວ່າ ໂດຍ ເລື່ອງດິນເນາະ. ໂດຍ. ທາງເຈົ້າຂອງເພິ່ນ ອັນ ຍັງຂາຍຢູ່ແມ່ນບໍ່? ຍັງຂາຍຢູ່. ຂາຍຢູ່. ລາຄາກໍມັນລື່ນອັນນັ້ນກໍ ໂອ້ ລາຄາບໍ່ຄືເກົ່າອີກ. ບໍ່ຄືເກົ່າ. ເອົາແລ້ວພີ່ນ້ອງເອີຍ ສະແດງວ່າເພິ່ນເວົ້າຫຼິ້ນໆເນາະ ແຕ່ກີ້ເນາະ. ໂດຍ. ເອີ ບັດເຮົາໄປຖາມແທ້ເພິ່ນບໍ່ໄດ້ຂາຍເນາະ. ໂດຍ. ເອີ ແລະ ອັນ ຊິເຮັດຈັ່ງໃດຊະບັດນີ້? ກະ ນີ້ບ່ອນນີ້. ໂອ້ ບ່ອນນີ້ອີກ. ໂດຍ. ບ່ອນນີ້ເພິ່ນຢາກຂາຍບໍ່? ໂດຍ. ອັນນີ້ເປັນດິນໃຜ ຂໍຖາມອີ່ຫຼີ? ດິນນ້ອງ. ໂອ້ ດິນນ້ອງ ດິນນ້ອງເຈົ້ານີ້. ໂດຍ. ໂດຍ. ໂອ້ ຮອດໃສດິນເພິ່ນນີ້? ແມ່ນເບິດບໍ່ໂຕນີ້? ນີ້ ແມ່ນໝົດ. ໂອ້ ເພິ່ນ ສະບາຍດີ. ຄືນ້ອງຊາຍເນາະ ແຕ່ວ່າຊິຂາຍແທ້ເນາະ ຄືຖ້າຊິຂາຍແທ້ນີ້ ວາລາກະຊິໄດ້ໂທໄປບອກຜູ້ໃຫຍ່ເພິ່ນເດີ. ໄປ ເຮົາຢາກເບິ່ງດິນ ແຕ່ໃສຫາໃສ ເອົາ ອັນດັບແລກກ່ອນ. ໄປ ພີ່ນ້ອງເບິ່ງນຳກັນເນາະ. ໂອ້ ຮອດຮົ້ວກົກມັນພຸ້ນ. ປ້າ ຖືວ່າເພິ່ນ ອັນນີ້ຄືວ່າເພິ່ນຢາກໃຫ້ເອື້ອຍກໍວ່າຊັ້ນເນາະ ສົງສານຫຼານບໍ່? ສົງສານຫຼານແຫຼະ. ເອີ ບໍ່ມີບ່ອນຢູ່ອາໄສເນາະ. ແມ່ນ. ເຖິງແມ້ວ່າເຮົາຊື້ມາແລ້ວກໍຍັງຊິແບ່ງຕໍ່ໃຫ້ລູກໃຫ້ຫຼານເນາະ. ແມ່ນ. ແຕ່ກີ້ເຈົ້າຊື້ແພງບໍ່ດິນນຳນີ້? ໂອ້ ບໍ່ແພງປານໃດແຕ່ກີ້. ເອີ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ເນາະ ທາງບ່າວຫຼ້າກະຊິໄດ້ເຂົ້າມາຕິດຕາມເນາະ ແລະ ອັບເດດເນາະ ຄອບຄົວນ້ອງສີພະຈັນເນາະ ພີ່ນ້ອງເນາະ. ກະຖືວ່າຫຼັງຈາກທີ່ບ່າວຫຼ້າເນາະ ມື້ວານນີ້ໄດ້ມາແຈ້ງຂ່າວດີເພິ່ນ ພີ່ນ້ອງເອີຍເນາະ ເລື່ອງຂອງດິນເນາະ ແລະ ບາດນີ້ທາງບ່າວຫຼ້າກະຊິເຊີນເຈົ້າຂອງດິນອີກເຈົ້າໜຶ່ງເນາະ ພີ່ນ້ອງເນາະ ມາເບິ່ງກັນສອງບ່ອນ ພີ່ນ້ອງເອີຍເນາະ. ແຕ່ເຈົ້ານີ້ ນີ້ພີ່ນ້ອງເອີຍ ເຈົ້າທີ່ວ່າລະຖ່າຍໄປມື້ວານນີ້ ມັນຖືກຢູ່ 30 ເນາະ 37 ແມັດຄູນ 21 ແມັດເນາະ ຄືຄວາມຍາວຫາ 37 ແມັດ ຄວາມກວ້າງ 21 ແມັດເນາະພີ່ນ້ອງ. ແຕ່ວ່າໂຕນີ້ພີ່ນ້ອງເອີຍ ດິນບ່ອນເພິ່ນຢູ່ນີ້ເນາະພີ່ນ້ອງເນາະ ກໍຄືເປັນດິນ ອັນນ່າ ພີ່ນ້ອງເພິ່ນເອງ ຄືວ່ານ້ອງຊາຍເພິ່ນເອງ ທີ່ວ່າເພິ່ນຊື້ມາແຫຼະ ນ້ອງຊາຍເພິ່ນໃຫ້ມາຢູ່ໃນນີ້ເນາະ. ແລະອັນນີ້ຫັ້ນດິນນ້ອງຊາຍເພິ່ນຊື້ເນາະ ຊື້ດິນ ແລ້ວກະອັນນີ້ເພິ່ນກໍວ່າຊິແບ່ງໃຫ້ເອື້ອຍເພິ່ນວ່າເນາະ ກໍຄືວ່າເພິ່ນຊິແບ່ງໃຫ້ຫຼາຍເນາະພີ່ນ້ອງເນາະ ຫຼາຍເຕີບເນາະ ເພິ່ນວ່າສົງສານຫຼານເພິ່ນວ່າເນາະ ສົງສານເອື້ອຍ ເພິ່ນຊິແບ່ງໃຫ້ສຸດມາພີ້ເລີຍພີ່ນ້ອງເອີຍ ມານີ້ເນາະ ຕັ້ງແຕ່ຄັນໂຕນີ້ເນາະ ຕັດມານີ້ເນາະ ແລ້ວກະຈັ່ງໃດລະພີ່ນ້ອງ ດຽວຊິເຂົ້າໄປສອບຖາມກ່ອນ. ໂອ້ ພາກັນມ້ຽນພື້ນເນາະ. ໂອ້ ນີ້ ໂດຍ ສະບາຍດີ ສະບາຍດີເດີ ສະບາຍດີ. ໂອ້ ພາລູກທຳເນາະ ພາລູກເຮັດວຽກເຮັດງານພີ່ນ້ອງເອີຍ. ໂອ້ ໂທ້ ໄປເອົາພື້ນມາເນາະ. ໂດຍ. ປໍ ດຸອີ່ຫຼີ ໄປເອົາພື້ນມາມື້ນີ້. ເຕົາເຢັນແຫຼະເນາະ. ພີ່ນ້ອງເອີຍ ພີ່ນ້ອງເອີຍ ໂທ້ ພື້ນນີ້ໄປເອົາມາແຕ່ໃສເນາະ ພື້ນ ມາແຕ່ໂຄກເນາະ. ໂດຍ. ອັນນີ້ພາກັນໄປຫາບມາບໍ່ ຫຼືໃດ? ອັນນີ້ຫາບແຕ່ເຫິງແລ້ວ ແລ້ວຊິເອົາໄວ້ໃຫ້ມັນແຫ້ງ ຝົນມັນຕົກໃສ່. ໂອ້ ດີໆ ຈັດໃຫ້ມັນເປັນລະບຽບເນາະ. ໂດຍ. ເປັນຈັ່ງໃດມື້ຄືນນີ້ ນອນຫຼັບຢູ່ບໍ່ຄືນນີ້? ນອນຫຼັບ. ຢ້ານວ່ານອນບໍ່ຫຼັບໄດ້ ແຕ່ອັນນັ້ນ ມີແຕ່ຂ່າວດີເລີຍເນາະ. ໂດຍ. ຮະ? ໂດຍ ຄືນນີ້ກໍນອນຫຼັບ. ວານນີ້ຜົມຫາກໍແບບໃຈມັນເຕັ້ນນະ ກໍດີໃຈ ພວກສັງກະສີ ເອລິເຊວ ອີຫຍັງ ເຂົ້າສານກິນ. ແຕ່ບໍ່ເຄີຍເຫັນແຕ່ຜ່ານມາແບບນີ້ເນາະ. ກໍເລີຍກໍດີໃຈນະ. ອໍ ຄືນແລກເກືອບນອນບໍ່ຫຼັບເລີຍເນາະ. ໂດຍ. ແຕ່ວ່າຄືນທີສອງ ໂອ້ຍ ສະບາຍ ຫຼັບຕາເລີຍບາດນີ້ເນາະ. ໂດຍ. ມີແຮງເນາະ ດີໃຈ. ມີແຮງ ອໍ ດີໃຈ ຊ່ອຍກັນເບິດເລີຍເນາະນີ້. ໂດຍ. ອໍ ນ້ອງສຸຍພຸ້ນ ເປັນໃດ ໄດ້ເສື້ອໃໝ່ນຸ່ງແລ້ວເດີ. ໂດຍ. ຜູ້ໃຫຍ່ເພິ່ນບອກ ໂດຍ ທາງອັນເອື້ອຍເພິ່ນວ່າ ໂອ້ຍ ຖ້າວ່າເຂົາບໍ່ມີກໍໃຫ້ເຂົານຸ່ງເລີຍໂລດ ເພິ່ນວ່າເດີ. ໂດຍ. ໃສ່ໄປໂລດເນາະ ແຕ່ວ່າຖ້າວ່າມັນມີໂຕເກົ່າໆນີ້ກໍໃສ່ເຮັດວຽກກໍໄດ້ເນາະ. ຄືນີ້ເນາະ ນີ້ ໄດ້ມາກໍໃສ່ເລີຍແມ່ນບໍ່ນີ້ ຊຸດນີ້. ໂດຍ. ນີ້ພີ່ນ້ອງເອີຍ ເອົ້າ ສະບາຍດີນ້ອງສຸຍ. ນ້ອງຫຍັງນະໂຕນີ້? ນ້ອງເພັດສະໝອນ. ເພັດສະໝອນເນາະ. ສະບາຍດີອ້າຍ. ສະບາຍດີເພັດສະໝອນ. ອັນນີ້ນ້ອງລຸຍເນາະ. ອັນເດ້ ຊ່ອຍກັນ ໂອ້ ລ້ຽງໄວ້ບັດນີ້ເນາະ. ພີ່ນ້ອງເອີຍ ນີ້ ໂອ້ ທາງພໍ່ນ້ອງກໍຊ່ອຍເນາະ. ສະບາຍດີ ສະບາຍດີເນາະ. ໂອ້ ນີ້ພີ່ນ້ອງເອີຍ ໂອ້ ໄວ້ນີ້ເນາະ. ໂດຍ. ຝົນຕົກແລ້ວດັງຍາກ. ຝົນຕົກແລ້ວດັງຍາກເນາະ. ມັນຕ້ອງແບບນີ້ແຫຼະພີ່ນ້ອງເອີຍ ດຸຂະໜາດເນາະ. ນີ້ພີ່ນ້ອງເອີຍ ນີ້ພີ່ນ້ອງເອີຍ ສ່ວນຫຼາຍພື້ນເນາະ. ໂດຍ. ອັນນ່າ ຢູ່ທາງນີ້ກໍຊິເອົາມາດັງແບບທຳມະຊາດເນາະ. ໂດຍ. ຢູ່ໃນເມືອງນີ້ບໍ່ມີໄດ້ພື້ນເນາະ ມີແຕ່ຖ່ານ ມີແຕ່ຖ່ານ ແລ້ວກໍ ໂດຍ ຕ້ອງໃຊ້ເງິນພີ່ນ້ອງເອີຍ ຢູ່ໃນເມືອງ. ຢູ່ບ້ານນອກເຮົານີ້ ຕົ້ນໄມ້ຍັງຫຼາຍຢູ່ ຍັງພໍຫາໄດ້ຢູ່ເນາະ. ບາດດຽວເຂົາເຈົ້າເອົາມາເຮັດເຕົາຫັ້ນແຫຼະເນາະ. ໂດຍ. ເພາະວ່າ ຫາກຄືວ່າແຫຼະພີ່ນ້ອງ ຫຼາຍປີຂ້າງໜ້າເຮົາກໍບໍ່ຮູ້ດອກວ່າຊິເປັນຈັ່ງໃດເນາະ. ໂດຍ. ເພາະວ່າຄົນມັນຫຼາຍຂຶ້ນ ຫຼາຍຂຶ້ນ ຊັບພະຍາກອນມັນກໍໜ້ອຍລົງ ໜ້ອຍລົງແຫຼະເນາະ. ແມ່ນ. ແຕ່ວ່າຢູ່ທາງລາວເນາະ ມັນ ປ່າໄມ້ມັນຂອງໃຜຂອງມັນເນາະ. ໂດຍ. ອັນນີ້ກໍຕ້ອງໄດ້ຊື້ເອົາຄືກັນແຫຼະເນາະ. ໂດຍ. ຕົວນີ້ຊິປາຍໄມ້ທີ່ກະ ເອົາເຈົ້າເຮັດເຕົາຫະ? ເຕົາຫັ້ນ. ເມືອໃສ່. ສະແດງວ່າໄດ້ໃຊ້ປະໂຫຍດເນາະ. ໂດຍ. ໄດ້ໃຊ້ປະໂຫຍດຫຼາຍ ຄືໝາຍຄວາມວ່າເຮົາຕັດຕົ້ນມາແລ້ວ ເຮົາກໍລິເອົາກິ່ງກ້ານມັນເນາະ. ໂດຍ. ກິ່ງກ້ານປາຍມັນ ແຕ່ວ່າທ່ອນໃຫຍ່ໆແລ້ວເຮົາເຂົ້າເຕົາເນາະ. ເຂົ້າເຕົາ. ໂອ້ຍ ມັນຕ້ອງແບບນີ້ແຫຼະ ສະຫຼາດເນາະ. ໂດຍ. ເອົ້າ ພີ່ນ້ອງເອີຍ ບາດນີ້ກໍຊິມາຕິດຕາມເບິ່ງເລື່ອງດິນເນາະ. ພີ່ນ້ອງເອີຍ ດຽວຊິຮ້ອງທາງອັນແມ່ນ້ອງມາຖາມເບິ່ງວ່າເປັນຈັ່ງໃດ ເຈົ້າຂອງດິນເພິ່ນວ່າຈັ່ງໃດເນາະ. ເອົ້າ ແລ້ວລະເນາະ. ໂອ້ ກໍແປນຂຶ້ນເນາະ. ມື້ນີ້ກໍຊິມາຖາມເລື່ອງດິນເດີ. ໂດຍ. ເອົາໄປເກັບກ່ອນ. ມາຖາມກັນພ້ອມໜ້າພ້ອມຕາເນາະ. ຕັດພາບມາຢູ່ທາງພໍ່ກັບແມ່ເນາະ ນ້ອງເນາະ ຄືວ່າມື້ນີ້ກະຊິສອບຖາມ ຄືເລື່ອງທີ່ເຮົາເວົ້າກັນມື້ວານນີ້ເນາະ ວ່າ ໂດຍ ເລື່ອງດິນເນາະ. ໂດຍ. ທາງເຈົ້າຂອງເພິ່ນຍັງຂາຍຢູ່ແມ່ນບໍ່? ຍັງຂາຍຢູ່. ຂາຍຢູ່. ລາຄາກໍມັນລື່ນອັນນັ້ນກໍ ໂອ້ ລາຄາບໍ່ຄືເກົ່າອີກ. ບໍ່ຄືເກົ່າ. ເອົາແລ້ວພີ່ນ້ອງເອີຍ ສະແດງວ່າເພິ່ນເວົ້າຫຼິ້ນໆເນາະ ແຕ່ກີ້ເນາະ. ໂດຍ. ບັດເຮົາໄປຖາມແທ້ເພິ່ນບໍ່ໄດ້ຂາຍເນາະ. ໂດຍ. ແລະຊິເຮັດຈັ່ງໃດຊະບັດນີ້? ກະ ນີ້ບ່ອນນີ້. ໂອ້ ບ່ອນນີ້ອີກ. ໂດຍ. ບ່ອນນີ້ເພິ່ນຢາກຂາຍບໍ່? ໂດຍ. ອັນນີ້ເປັນດິນໃຜ ຂໍຖາມອີ່ຫຼີ? ດິນນ້ອງ. ໂອ້ ດິນນ້ອງ. ດິນນ້ອງເຈົ້ານີ້. ໂດຍ. ໂດຍ. ໂອ້ ຮອດໃສດິນເພິ່ນນີ້? ແມ່ນເບິດບໍ່ໂຕນີ້? ນີ້ ແມ່ນໝົດ. ໂອ້ ເພິ່ນຮອດພຸ້ນລະ ເພິ່ນຊື້ ເພິ່ນຊື້ມາ. ໂດຍ. ໂອ້ ແຕ່ແລກໆ ສະແດງວ່າເພິ່ນໃຫ້ມາຢູ່ໃນນີ້ ດິນນ່ະເນາະ. ໂດຍ ອັນນີ້ຂ້ອຍກໍມາຢູ່ແບບ ເພິ່ນ ຂ້ອຍບໍ່ມີບ່ອນເພິ່ງບ່ອນຢູ່ ບ່ອນຢູ່ ນ້ອງໃຫ້ຢູ່ນີ້. ເພິ່ນໃຫ້ຢູ່ນີ້. ໃຫ້ຢູ່ນາເນາະ. ໂດຍ. ໂດຍ. ດິນເພິ່ນ ຄືໝາຍຄວາມວ່າເພິ່ນຊິຂາຍໃຫ້ບັດນີ້ເນາະ. ໂດຍ. ເຂົາກໍຄິດອີ່ຕົນຂ້ອຍນີ້ແຫຼະ ຄິດລູກໆຫຼານໆເພິ່ນນີ້ແຫຼະ. ໂອ້ ບໍ່ມີທີ່ຢູ່ນະອ້າຍ. ເອົ້າ ບັດນີ້ເວລາຊິໃຫ້ເພິ່ນພາຍ່າງເບິ່ງເນາະ ເພິ່ນກໍຢູ່ໃນນີ້ແຫຼະເນາະ. ໂດຍ. ເອົ້າ ພີ່ນ້ອງເອີຍ ເອົາ ສະບາຍດີ. ຄືນ້ອງຊາຍເນາະ ແຕ່ວ່າຊິຂາຍແທ້ເນາະ. ຄືຖ້າຊິຂາຍແທ້ນີ້ ວາລະກະຊິໄດ້ໂທໄປບອກຜູ້ໃຫຍ່ເພິ່ນເດີ. ໄປ ເຮົາຢາກເບິ່ງດິນ ແຕ່ໃສຫາໃສ ເອົາ ອັນດັບແລກກ່ອນ. ໄປ ພີ່ນ້ອງເບິ່ງນຳກັນເນາະ. ແຕ່ວ່າໂຕນັ້ນມັນ ອັນນ່າ ບໍ່ເອົາ ພີ່ນ້ອງເອີຍ ເພິ່ນເວົ້າລາຄາບໍ່ຖືກກັນ ເຮົາບໍ່ ອັນນ່າ. ໂອ້ ຮອດຫົວກົກມັນພຸ້ນ. ປາດ ຖືວ່າເພິ່ນ ອັນນີ້ຄືວ່າເພິ່ນຢາກໃຫ້ເອື້ອຍກໍວ່າຊັ້ນເນາະ ສົງສານຫຼານບໍ່? ສົງສານຫຼານແຫຼະ. ບໍ່ມີບ່ອນຢູ່ອາໄສເນາະ. ແມ່ນ. ເຖິງແມ້ວ່າເຮົາຊື້ມາແລ້ວກໍຍັງຊິແບ່ງຕໍ່ໃຫ້ລູກໃຫ້ຫຼານເນາະ. ແມ່ນ. ແຕ່ກີ້ເຈົ້າຊື້ແພງບໍ່ດິນນັ້ນນີ້? ໂອ້ ບໍ່ແພງປານໃດແຕ່ກີ້. ໂອ້ ກວ່າແລ້ວ ຊື້ແຕ່ກີ້ຫັ້ນ ເງິນແຕ່ກີ້ເນາະ. ເງິນແຕ່ກີ້ຫັ້ນກໍຫຼາຍເຕີບແລ້ວ. ຈັກລ້ານຊື້ແຕ່ກີ້? 34 ລ້ານກີບ ຊື້ມື້ແຕ່ກີ້ອະເນາະ. ແມ່ນແຫຼະ 5 ລ້ານແລ້ວຊື້ແຕ່ກີ້. ແຕ່ກີ້ 5 ລ້ານ ໝື່ນໜຶ່ງເນາະ ເປັນປ່າເນາະ. ເປັນປ່າ. ແລ້ວວ່າຊຸມື້ນີ້ເງິນເຟີ້ບາດນີ້ ຈາກແຕ່ກີ້ຮ້ອຍລະ 10 ປາຍພັນເນາະ ຊື້ສະໄໝແຕ່ກີ້ຫັ້ນ ຮ້ອຍລະ 10 ປາຍພັນກີບ ຊຸມື້ນີ້ຮ້ອຍລະ 60 ກວ່າເນາະ ມັນກໍເລີຍທົບເຄິ່ງເລີຍ ເງິນມັນເຟີ້ຂຶ້ນເນາະ. ໄປ ພາເຮົາໄປເບິ່ງແຕ່ນີ້ກ່ອນ ເອົາໄປທາງນີ້ ມານີ້ເນາະ. ນີ້. ນີ້ ຕາມຄັນນີ້ ໂອເຄ ໂອ້ ຄັກເລີຍ. ເອົ້າ ພີ່ນ້ອງເອີຍ ເນາະ ປາ ຖືວ່າຫຼາຍເດ້ນີ້ ພັງເວົ້ານີ້ເນາະ ເກືອບ 50 ແມັດພຸ້ນເລີຍເນາະ ເນັ່ງໄວ້ພຸ້ນເລີຍເນາະ. ໄປ ຍ່າງມານຳກັນ. ໂອ້ຍ 50 ຄູນ 20 ປາຍພຸ້ນເດ້ພີ່ນ້ອງເອີຍ ດິນນີ້. ເອົາໂຕນີ້ແຫຼະ. ໂອ້ ເພາະທາງວັນຜູ້ໃຫຍ່ເພິ່ນກໍຢາກໃຫ້ນ້ອງໆເພິ່ນເດີ ປູກຜັກປູກຫຍັງຫັ້ນນະ ສົ່ງເສີມພີ່ນ້ອງ. ຄັນນາໃຫຍ່ຂະໜາດເນາະ ໃຜປ້ານອັນນີ້ຮະ? ໂອ້ ເພິ່ນນີ້ນະປ້ານ. ແຕ່ກີ້ກໍແບ່ງ ອັນນັ້ນ ນ້ອງເຈົ້ານີ້ນະແບ່ງໃຫ້ເພິ່ນເຮັດນາເນາະ. ໂອ້ ແລ້ວພີ່ນ້ອງ ບໍ່ມີນາກໍລາວໃຫ້ກິນກໍປ້ານໃຫ້. ລາວໃຫ້ກິນກໍປ້ານໃຫ້ລາວເນາະ. ໂດຍ. ແມ່ນແຫຼະ ເຮັດນານ້ອງ ພີ່ນ້ອງເອີຍ. ໂອ້ ສະແດງວ່າໃຫ້ຫຼາຍອີ່ຫຼີນີ້ຮະ. ໂອ້ຍ ມັກແລ້ວພີ່ນ້ອງເອີຍ ເອົາໂຕນີ້ແຫຼະ. ເອົາໂຕນີ້ 100% ເລີຍພີ່ນ້ອງເນາະ. ຄືວ່າທາງເຈົ້າຂອງນານີ້ 100 ແມ່ນບໍ່? 100 ແລ້ວ 100 ເລີຍ 100 ເລີຍແຫຼະ. ແມ່ນແລ້ວ. ໂອ້ຍ ສາທຸແລ້ວພີ່ນ້ອງເອີຍ ເພິ່ນໄດ້ແລ້ວບາດນີ້ພີ່ນ້ອງເອີຍ. ອັນນີ້ຫາເກືອບ 50 ແມັດເນາະ ຄວາມຍາວພີ່ນ້ອງເອີຍ. ປາດໂທ້ ນີ້ ພໍດີເກືອບ 50 ແມັດພີ່ນ້ອງເອີຍ ຜູ້ ປາດໂທ້ ກວ້າງໃຫຍ່. ໂອ້ຍ ມັກແລ້ວໂຕນີ້. ໂອ້ ມັນເປັນດິນຊາຍດົງໂຕນີ້ເນາະ ຊາຍດົງນີ້. ອັນນີ້ເປັນຂອງຄົນເຈົ້າອື່ນນີ້ເດ້ເນາະ? ບໍ່ ນ້ອງຄືກັນ. ໂອ້ ໂອ້ ຂຶ້ນໄປພຸ້ນເນາະ. ໄປຮອດປ່ານັ້ນ. ໂອ້ ຂອງເຈົ້າຄືກັນເນາະໂຕນີ້ເນາະ. ອໍ ແຕ່ວ່າແບ່ງໃຫ້ຫຼາຍ. ໂອເຄພີ່ນ້ອງ. ໂອ້ຍ ອັນນີ້ເປັນຫຍັງນີ້ຮະ? ນ້ຳສ້າງ. ຂຸດນ້ຳສ້າງ. ນ້ຳສ້າງ. ໂດຍ. ໂອ້ ກິນນ້ຳນັ້ນນີ້ນະ ຫຼືແນວໃດ? ກິນນ້ຳນີ້ແຫຼະ. ເລວ ມັນເປັນນ້ຳສ້າງບໍ່ຊະນີ້? ໂດຍ ໂດຍ. ແນວໃດກວ່າພີ່ນ້ອງເອີຍ ລົງໄປເບິ່ງກ່ອນ. ກໍບໍ່ຄ່ອຍມີ ມັນບໍ່ອອກ. ໂອ້ ເລິກອີ່ຫຼີນີ້. ເລິກ. ຊິເຮົາຊິ ພາລູກນັ້ນຂຸດ. ພາລູກຂຸດ. ໂດຍ. ເຈົ້າພາລູກຂຸດກິນນ້ຳຢູ່ນີ້ເນາະ. ໂດຍ. ແລ້ວພີ່ນ້ອງເອີຍເນາະ ໂອ້ ດີໆ ພາລູກຂຸດອີກພີ່ນ້ອງເນາະ ດຸອີ່ຫຼີຊະນີ້. ເອົາ ໄປນີ້ເນາະ. ອ່ະ ໄປນີ້ເລີຍພີ່ນ້ອງເອີຍ ເບິ່ງນຳກັນ. ອັນນີ້ຂີ້ຕົມ ຂີ້ ຊັກອອກມາ. ຂີ້ຕົມຂຸດອອກມາເນາະ. ໂດຍ. ເອົາ ຫາກກິນອັນນີ້ໄດ້ ເຮົາເຈາະນ້ຳບາດານແທ້ມັນມີນ້ຳໄດ້ແຖວນີ້ເນາະ. ໂດຍ. ເຈາະນ້ຳບາດານກໍບໍ່ເລິກໄດ໋ນີ້ເນາະ ປະມານ 20 ແມັດນີ້ກໍສ່ຳຊິໃຊ້ນ້ຳເນາະ. ໂດຍ. ພີ່ນ້ອງເອີຍ ແຖວນີ້ມັນຍັງເປັນປ່າໜາຢູ່ພີ່ນ້ອງ ອຸດົມສົມບູນຢູ່ປ່າເນາະ ມັນເລີຍໃຫ້ເກີດໃຫ້ແຫຼ່ງນ້ຳ ເກີດມີແຫຼ່ງນ້ຳຫັ້ນນະພີ່ນ້ອງເອີຍ. ໂອ້ ນີ້ ໂອເຄແລ້ວບັດນີ້ເນາະ. ມັກບໍ່ເຈົ້າກະ? ມັກແຫຼະ. ສຸດໆໃຈເລີຍເນາະ. ໂອ້ຍ ໄດ້ບັກຫຼາຍໜຶ່ງພີ່ນ້ອງເອີຍ ບັກຫຼາຍຍັງມັກເລີຍ. ແຕ່ຕົ້ນນີ້ຊິເຮັດຫຍັງຕົ້ນນີ້ຫາ? ວ່າຊິເຮັດເວລານັ້ນ ອັນນັ້ນຂັງໄວ້ນ້ຳ ແລ້ວຊິປ່ອຍໄວ້ຕາກາ. ໂອ້ ຢາກເຮັດໜອງສະ. ໂດຍ. ເອົາວ່າຊີ້ເດີ ຖ້າເປັນດິນເຈົ້າລະ ເຈົ້າຖົມໄປເລີຍ. ໂດຍ ໂດຍ ໂດຍ. ຊິເຈາະນ້ຳໃນໝ່ອງບໍລິເວນນີ້ແຫຼະ ພໍໄດ້ປູກຜັກປູກຫຍ້າເນາະ. ໂດຍ ໂດຍ ໂດຍ. ໂຕນີ້ກະ ອັນນ່າ ເຮັດໄຮ່ນາ ເຮັດນາກໍໄດ້ ຫຼືວ່າ ໂດຍ ທີ່ເຮັດຮົ້ວປູກຜັກອອກໄປອີກ. ໂດຍ ໂດຍ ໂດຍ. ຖົມດິນອອກໄປອີກເນາະ. ໂດຍ ແລ້ວປູກຜັກເນາະ ປູກໝາກພິກໝາກເຂືອເນາະ. ໂດຍ. ໂອ້ ຂຸດພີ່ນ້ອງເອີຍນີ້ ເລິກອີ່ຫຼີນີ້. ແຕ່ກີ້ເຄີຍປູກໝາກພິກນັ້ນເປັນໂພນເນາະ. ປູກ ນີ້ ອໍ ແຕ່ກີ້ເຄີຍປູກ ປູກ ແລ້ວຂຸດ ແລ້ວຂຸດ ສະແດງວ່າດຸຂະໜາດເນາະ. ໂດຍ. ພາລູກເຮັດເນາະ ຢູ່ຊື່ບໍ່ເປັນ. ໂດຍ ສຸດຍອດ ສຸດຍອດ ນັບຖື ນັບຖື. ອໍ ນີ້ແຕ່ກີ້ນານຜັກເພິ່ນເກົ່າເພິ່ນເດ້ພີ່ນ້ອງເອີຍນີ້ ເພິ່ນເຄີຍປູກໝາກພິກອີ່ຫຍັງນີ້ ໝາກສີດາເນາະ. ຖົມເດີເນາະ ເພາະວ່າເຮົາຊິ ອັນນ່າ ພີ່ນ້ອງເອີຍ. ໂອ້ ປະມານນີ້ແຫຼະເນາະ. ປາໃຫຍ່ເນາະບາດນີ້ເນາະ. ໂອ້ຍ ຄັກແລ້ວ ຄັກແລ້ວບາດນີ້. ກວ້າງສະບາຍ ກວ້າງສະບາຍເລີຍບາດນີ້ເນາະ. ເອົ້າ ຖືວ່າໂອເຄແຫຼະເນາະ. ອໍ ພີ່ນ້ອງ ໄດ້ໄຮ່ນາໄຮ່ໜຶ່ງກໍພໍດີເຮັດນາກິນເລີຍເນາະ. ແບ່ງປູກຜັກແດ່ໜ້ອຍໜຶ່ງ ທີ່ເຫຼືອກໍດຳເອົາ ໄດ້ປະມານຫ້າຫົກສອບກໍເອົາເນາະ. ໄດ້. ເອົາ ຢ່າມັນ ດີກວ່າເຮົາ ໂອ້ຍ ສະແດງວ່າ ໃຄແນ່ແຕ່ວ່າເປັນດິນນ້ອງຊາຍເຈົ້າຂອງເນາະ. ໂດຍ. ຖ້າແມ່ນຂອງຄົນອື່ນນີ້ ລະດັບ ອັນນ່າ 30 ລ້ານເນາະ 30 ລ້ານຂຶ້ນ. ໂດຍ. ພີ່ນ້ອງເອີຍ ໂອ້ ຂອບໃຈເດີ. ດີໃຈນຳຊຸມເຈົ້າແລ້ວ ດີໃຈນຳຂ້ອຍບໍ່? ດີໃຈໝົດ. ອໍ ຂ້ອຍຄືດີໃຈນຳຂ້ອຍ ດີໃຈນຳຂ້ອຍຄືຂ້ອຍໄດ້ດິນແຫຼະ. ຂ້ອຍດີໃຈນຳເຈົ້າ. ໂດຍ. ດີໃຈນຳເຈົ້າຂອງເນາະ. ໂດຍ. ຕື່ນເຕັ້ນແຮງບໍ່ນີ້ຫາ ຈົນເວົ້າຜິດເວົ້າຖືກເນາະ ວ່າດີໃຈນຳເຮົາ. ເຮົານີ້ຄວນດີໃຈນຳເຈົ້າ. ໂດຍ. ສະຫຼຸບແລ້ວໃຜດີໃຈນຳໃຜນີ້ຫາ? ດີໃຈກັບນ້າບ່າວ ໃຫ້ກະ ອໍ ດີໃຈນຳນັ້ນຄອບຄົວເຮົາເອງເນາະ. ໂດຍ. ແລ້ວກໍຂອບໃຈເຮົາ. ໂດຍ. ມັນຕ້ອງວ່າຊັ້ນລະວ່າ ຖ້າວ່າດີໃຈນຳເຮົາ ຄືເຮົາເປັນເຈົ້າຂອງດິນ ເຮົາໄດ້ດິນເນາະ. ເອົ້າ ປ້າ ພຸ້ນຂະຫຍັນອີ່ຫຼີທາງໜ້າ ໄປ ໄປນັ່ງຄຸຍກັນຢູ່ພຸ້ນເນາະ ຄືວ່າຊົວເນາະ. ຊົວແລ້ວກະມື້ອື່ນຈັ່ງວ່າກັນໃໝ່ ມື້ອື່ນພຸ້ນລະກະຊິໄດ້ໂທໄປຫາເພິ່ນພີ່ນ້ອງເອີຍເນາະ ຊິໄດ້ມາ ອັນ ຄຸຍເລື່ອງດິນເລີຍພີ່ນ້ອງເອີຍ. ໂອ້ ຮູ້ຈັກກວາດທຳຄວາມສະອາດ ດີໃຈແລ້ວໄດ້ອັນນີ້ແຫຼະ. ໄດ້ແລ້ວດີໃຈເລີຍເນາະ. ດີໃຈເນາະນ້ອງສຸຍ. ນຸ່ງກະໂປງນີ້ ມີແຟັບມີສະບູຢູ່ບໍ່ນີ້? ບ່າວພອນຊື້ມາໃຫ້ຢູ່ບໍ່? ມີ. ມີຢູ່ເນາະ. ໂດຍ ໂດຍ. ຊັກເສື້ອຜ້າເດີ ບໍ່ມີນ້ຳຄືວ່າແຫຼະເນາະ ເຮົາຕ້ອງໄປອາບນ້ຳເຮືອນເຂົາເນາະ. ເອົາ ບັດນີ້ເດີ ຊິເວົ້າໃຫ້ຟັງ ເອົາ ອັນນ່າ ຖ້າມີນ້ຳແຫຼະ ຊັກເສື້ອຜ້າເດີບັດນີ້. ໂດຍ. ຢາກໄດ້ຢູ່ບໍ່ນ້ຳ? ຢາກໄດ້. ຢາກໄດ້ເນາະ. ໂດຍ. ອໍ ຢາກໄດ້ ອໍ ອັນນີ້ເອົາອັນຫຍັງນີ້ຫາ ກ້ານໝາກພ້າວ ເຄືອໝາກພ້າວເນາະ ເອົາມາກວາດເນາະ. ໂອ້ ກວາດໄປຊີ້ຕະຫຼອດເນາະ. ໂອ້ ຮູ້ຈັກສະອາດໄດ໋ພີ່ນ້ອງເອີຍນີ້ເນາະ. ອໍ ໂທ້ ນີ້ພີ່ນ້ອງເອີຍ ຮູ້ຈັກຄວາມເນາະ. ດີແຫຼະ ສອນລູກດີຂະໜາດເນາະ. ມັນຕ້ອງແບບຊີ້ ຍົກນິ້ວໃຫ້ພີ່ນ້ອງເນາະ. ຊຸເພິ່ນນີ້ຈົນແຕ່ມີນ້ຳໃຈພີ່ນ້ອງເອີຍເນາະ. ສຸດຍອດອີ່ຫຼີເນາະ. ໂດຍ ສູ້ໆເດີເຈົ້າກະ. ໂດຍ. ມື້ເຊົ້ານີ້ນຸ່ງໄດ້ບໍ່ເສື້ອ? ນຸ່ງໄດ້. ຄືບໍ່ເອົາມານຸ່ງ? ຄືວ່າແລ້ວເຮົາເຮັດວຽກນຸ່ງໂຕໃດກໍໄດ້ເນາະ. ໄດ້. ແຕ່ວ່າອັນນັ້ນເດີ ນຸ່ງແລ້ວຮູ້ຈັກຊັກເດີ. ໂດຍ. ງາມຢູ່ບໍ່ແຫຼະ? ງາມ. ຖືກໃຈເນາະ? ໂດຍ. ຖືກໃຈພີ່ນ້ອງເອີຍ ເພິ່ນວ່າ. ອັນນີ້ກໍເປັນຂອງທາງອັນຜູ້ໃຫຍ່ເດີ. ໂດຍ. ທາງແມ່ອັນນັ້ນເດີ. ໂດຍ. ແມ່ມັດທຸເດີ. ໂດຍ. ທີ່ຊື້ເສື້ອຜ້າໃຫ້ເດີ. ໂດຍ. ຂອບໃຈຫຼາຍ. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ. ໂອ້ ດີ ດີ ດີ. ອັນ ຢາກບອກຫຍັງເພິ່ນ? ຢາກບອກຫຍັງເພິ່ນບໍ່ ທີ່ເພິ່ນຊື້ໃຫ້? ມີຫຍັງຊິເວົ້າກັບເພິ່ນບໍ່ແຫຼະ? ຊັ້ນນະກະ ອັນນ່າ ອວຍພອນໃຫ້ເພິ່ນແດ່. ອວຍພອນເປັນບໍ່ແຫຼະ? ບໍ່. ເອົາ ກະອວຍພອນໃຫ້ເພິ່ນບໍ່ໄດ້ບໍ່? ຂອບຄຸນຫຼາຍໆເດີ. ນົບພ້ອມ ເອົາ. ນົບພ້ອມ. ຂອບຄຸນຫຼາຍໆ ຂອບຄຸນຫຼາຍໆເດີ. ດີໃຈ. ດີໃຈ. ດີໃຈນຳ. ດີໃຈນຳຂ້ອຍບໍ່? ໂດຍ. ໂອ້ຍ ຂ້ອຍບໍ່ໄດ້ໄດ້ເສື້ອນຳຊຸເຈົ້າ. ດີໃຈນຳເຈົ້າຫັ້ນແຫຼະ. ໂດຍ. ຂ້ອຍດີໃຈຫຼາຍຊິ. ດີໃຈຫຼາຍໆ. ໄດ້ເສື້ອໃໝ່. ຂ້ອຍດີໃຈຫຼາຍໆຊິ ແຕ່ຂ້ອຍໄດ້ເສື້ອໃໝ່. ຂ້ອຍດີໃຈຫຼາຍໆ ຂ້ອຍໄດ້ເສື້ອໃໝ່. ເຂົາວ່າຂ້ອຍຖືກເລກອັນ 600 ລ້ານ ຈະດີໃຈນຳຂ້ອຍ. ໂດຍ. ໂດຍ. ອັນນີ້ອັນຊຸເຈົ້າໄດ້ພັດດີໃຈນຳຂ້ອຍ ຂ້ອຍນີ້ດີໃຈນຳຊຸເຈົ້າເດີ. ໂດຍ. ຄັນຂ້ອຍຖືກເລກຈັ່ງດີໃຈນຳຂ້ອຍເດີ. ໂດຍ. ເຈົ້າໄດ້ເສື້ອຜ້າວ່າຊິດີໃຈນຳຂ້ອຍບັດນີ້ເນາະ. ໂດຍ. ມີແຕ່ວ່າ ອັນ ເຈົ້າໄດ້ແລ້ວກະ ຂ້ອຍກະດີໃຈນຳເດີ. ໂດຍ. ກະມີແຕ່ວ່າ ອັນ ສູ້ຕໍ່ໄປເດີ. ໂດຍ. ຕັ້ງໃຈຂະຫຍັນເດີ ຄືເກົ່າເດີ. ໂດຍ. ນ້ອງຊິສູ້ຕໍ່ໄປ. ມັນຕ້ອງແບບຊີ້ເນາະ. ໂດຍ. ເຈົ້າເດສາ ເຈົ້າຊິສູ້ບໍ່? ໂດຍ. ເນາະ. ພີ່ນ້ອງເອີຍ ດີໃຈສຸດໆເນາະ. ໂດຍ. ຫຸ່ນທາງນ້ອງອັນ ໄອ້ລຸຍເນາະ. ເປັນໃດນ້ອງລຸຍ? ຊິໄດ້ດິນແລ້ວ ເປັນຈັ່ງໃດບາດນີ້ ດີໃຈບໍ່ບາດນີ້? ດີໃຈ. ດິນກໍຊິໄດ້ແລ້ວ. ໂອ້ ທຳຄວາມສະອາດໄດ້ບາດນີ້ເນາະ. ໂດຍ. ຖ້າເຮົາໄດ້ດິນມາແລ້ວ ເຮົາຊິເຮັດຫຍັງເອົາ? ຄວາມຄິດຂອງເຈົ້ານີ້. ປູກຜັກ. ໂດຍ. ປູກຜັກເນາະ. ໂດຍ. ມີດິນມັນຕ້ອງມີນ້ຳບາດນີ້ເນາະ. ໂດຍ. ມີນ້ຳ ມື້ອື່ນຊິມາແຈ້ງຂ່າວດີເນາະ. ຊິໄດ້ຫຼາຍຢ່າງເດ້ ໂຊກດີຂະໜາດເນາະ. ໂດຍ. ອັນນີ້ກໍຄືຜູ້ໃຫຍ່ເພິ່ນເອັນດູເມດຕາສົງສານເດີ. ໂດຍ. ສົງສານໃນຄວາມລຳບາກ ໂດຍ ຂອງຊຸມເຈົ້າຫັ້ນແຫຼະເດີ. ໂດຍ. ຊຸມເຈົ້າກໍທຸກຍາກເນາະ. ໂດຍ. ຕອນຝົນຕົກແຕ່ກີ້ນີ້ ເຮົາຄິດວ່າເຮົາຄືລຳບາກແທ້ ຄິດບໍ່? ໂດຍ. ມີບໍ່ນັ່ງໄຫ້ວ່າຝົນຕົກບໍ່ມີບ່ອນນອນນີ້? ບໍ່ມີ. ຮະ? ມີ. ມີ. ໂດຍ. ໂອ້ ສະແດງວ່າເຈົ້ານີ້ສະບາຍແລ້ວນີ້ ບໍ່ມີເນາະ. ມີເນາະ. ໂດຍ. ເພາະວ່າຝົນຕົກໄຫ້ຄູ່ມື້. ຝົນຕົກແຕ່ລະເທື່ອນະ. ໂດຍ. ມັນບໍ່ມີບ່ອນນອນບໍ່ ຈັ່ງວ່າໄຫ້? ໂດຍ. ທ້າວນີ້ໄປນອນໃສຊະ? ເພິ່ນມີບ່ອນນອນແລ້ວ ເພິ່ນອັນນັ້ນເນາະ. ອໍ ແຕ່ເຈົ້າໄຫ້ເພິ່ນຍັງບໍ່ຮູ້ເລື່ອງດອກເນາະ. ເຈົ້າເດ້ຊະ? ຂ້ອຍກໍໄຫ້ ລຳບາກເນາະ. ໂດຍ. ບໍ່ມີບ່ອນຢູ່ບ່ອນນອນເນາະ. ໂດຍ. ດິນດອນກໍບໍ່ມີເນາະ. ໂດຍ. ອັນນີ້ກໍເປັນອັນຜູ້ໃຫຍ່ເດີ. ໂດຍ. ທາງອັນແມ່ມັດທຸເດີ. ໂດຍ. ຄືເພິ່ນໄດ້ເບິ່ງຄລິບເຈົ້າ ຊຸມເຈົ້າແລ້ວ ເພິ່ນກໍສົງສານເອັນດູເມດຕາຊຸມເຈົ້າເດີ. ໂດຍ. ຢ່າເຮັດໃຫ້ເພິ່ນຜິດຫວັງເດີ. ໂດຍ. ຖ້າໄດ້ດິນມາແລ້ວ ປູກຜັກເນາະ. ໂດຍ. ໄປຫາຕັດຫາຮົ້ວມາອ້ອມດິນໂລດເດີ. ໂດຍ. ແລ້ວກໍປູກຝັງເລີຍເນາະ. ໂດຍ. ສູ້ໆ. ໂດຍ. ນ້ອງຊິສູ້ຕໍ່ໄປ. ມັນຕ້ອງແບບຊີ້ເນາະ. ໂດຍ. ອໍ ພີ່ນ້ອງເອີຍເນາະ ທາງວາລາດີໃຈຫຼາຍໆ ເຫັນອັນນ່າ ຄວາມຝັນຂອງນ້ອງເປັນຈິງແຫຼະເນາະ. ໂດຍ. ເປັນຈິງແລ້ວ ບາດນີ້ມີທັງດິນເນາະ. ໂດຍ. ມີທັງອັນ ແບບວ່າສາລະພັດເລີຍ ບາດນີ້ໄດ້ເຂົ້າຂອງເນາະ. ໂດຍ. ເສື້ອຜ້າເຂົ້າກິນເນາະ. ໂດຍ. ໂຊລາເຊວ. ໂດຍ. ຮຸ່ງຂະໜາດບໍ່? ໂດຍ. ຂະໜາດ. ປາໂທ້ ກາງຄືນບໍ່ໄດ້ປິດບໍ່ຊະ? ບໍ່ໄດ້ປິດ. ເອົາແລ້ວໃດຊິນອນໄດ້ຊະ? ມັນບໍ່ແຈ້ງສະຫວ່າງໄວ້ບໍ່? ໂດຍ. ກໍເອົາມາເປີດທາງນອກ ລະຂ້າງໃນກໍໃຫ້ມັນອັນນັ້ນແດ່ກັນ. ໂດຍ. ເນາະ ຄືນອນກັນແບບຊີ້ເນາະ ພີ່ນ້ອງເອີຍ ມັນບໍ່ມີບ່ອນປິດອັນຫຍັງເນາະ ກໍອັນນັ້ນເລີຍເນາະ. ຄືວ່າກາງຄືນນີ້ແນມທະລຸປຸໂປ່ງ ເຫັນເບິດຄົນບ່ອນນອນເນາະ. ໂດຍ. ຢ້ານຜີຢູ່ບໍ່ນີ້? ຢ້ານ. ຢ້ານບໍ່? ໂດຍ. ຫາກນອນນຳພໍ່ນຳແມ່ບໍ່ເປັນຫຍັງເນາະ. ໂດຍ. ອົດເອົາເດີ. ໂດຍ. ສູ້ໆ ພີ່ນ້ອງເອີຍ. ໂດຍ ນ້ອງຊິສູ້ຕໍ່ໄປ. ວ່າຊິສູ້ໆ ເດີ. ໂດຍ. ມື້ໃດຊິເອົາຖ່ານອອກ? ມື້ອື່ນ. ມື້ອື່ນຈອງເດີ 10 ກະສອບເດີ. ໂດຍ. ອັນນີ້ກໍຄືຜູ້ໃຫຍ່ເພິ່ນຊື້ນຳເດີ. ໂດຍ. ແມ່ຕູ້ນົງເດີ. ໂດຍ. ຜູ້ທີ່ວ່າເພິ່ນຊິຊື້ເຂົ້າສານໃຫ້ຊຸມເຈົ້າເດີ. ໂດຍ. ຊື້ເຂົ້າສານ ແລ້ວກໍຍັງຊິມີອີກອັນນ່າ ຂ່າວດີໆ ອີກ ເພິ່ນຊິໃຫ້ຂ່າວດີເດີ. ໂດຍ. ບໍ່ໄດ້ ລໍຟັງຕໍ່ໄປພີ່ນ້ອງ ຊິມີຂ່າວດີຫຍັງຈາກແມ່ຕູ້ເນາະ. ໂດຍ. ຄືເທວະດາອົງໜຶ່ງເດີ ຜູ້ທີ່ຊ່ວຍເຫຼືອຊຸມເຈົ້ານີ້ເນາະ. ໂດຍ. ປາດໂທ້ ອັນນ່າ ຫິວບໍ່ຈັ່ງແຫ່ນໄມ້? ໂອ້ຍ. ມັນຈະໄປແຫ່ນມັນເປື້ອນນະເນາະ. ເອົາ ບາດນີ້ເດີ. ໂດຍ. ທາງວາລະກະຊິໄດ້ຂໍຕົວກ່ອນເດີ. ໂດຍ. ມື້ນີ້ກໍເຂົ້າມາຢ້ຽມມາຢາມເພິ່ນ ພີ່ນ້ອງເອີຍ ມາຖາມເລື່ອງດິນເນາະ ຄືເລື່ອງດິນກະ ອັນນ່າ ນ້າບ່າວເນາະ. ໂດຍ. ນ້າບ່າວຊິຂາຍໃຫ້ບາດນີ້ເນາະ. ໂດຍ. ໂອ້ ດີໃຈສຸດໆ ດີໃຈເນາະ. ໂດຍ ດີໃຈສຸດໆ ດີໃຈສຸດໆ ໃຈຕື່ນເຕັ້ນເລີຍ ດີໃຈສຸດໆ. ຕື່ນເຕັ້ນເລີຍ. ໂດຍ. ອໍ ຕື່ນເຕັ້ນເລີຍເນາະ. ໂດຍ. ຕື່ນເຕັ້ນຂະໜາດພີ່ນ້ອງເອີຍ ທາງວາລາກໍຕື່ນເຕັ້ນນຳເດີ. ໂດຍ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ສຸດຍອດ ສຸດຍອດ. ຖືວ່າເທວະບຸດເທວະດາ ແລ້ວກະຜູ້ໃຫຍ່ເພິ່ນເຫັນຄຸນຄ່າເດີ. ໂດຍ. ຢາກສົ່ງເສີມໃຫ້ຊຸມເຈົ້າ ໂດຍ ໄດ້ມີທີ່ດິນທຳກິນ ເຂົາເອີ້ນເນາະ. ໂດຍ. ປູກຜັກ ຖ້າເຮົາປູກຜັກແລ້ວຄື ປູກໝາກຖົ່ວບໍ່ ໝາກແຕງບໍ່ເນາະ. ໂດຍ. ຜັກອັນນ່າ ບົວ ຜັກຫອມເນາະ. ໂດຍ. ແຕ່ຜັກບຸ້ງນີ້ໄດ້ຂາຍດີຂະໜາດໃດ. ໂດຍ. ແລ້ວກໍຜັກຫອມນະ ປູກກັນເດີ. ໂດຍ. ເອົາ ຖ້າໄດ້ດິນຈັ່ງວ່າກັນໃໝ່ເນາະ. ໂດຍ. ເອົາ ມື້ອື່ນວາລາຊິເຂົ້າມາດຳເນີນການເລື່ອງດິນເນາະພີ່ນ້ອງ ແຕ່ວ່າກ່ອນອື່ນເບິດວາລາກໍຊິໄດ້ໂທໄປ ອັນນ່າ ແຈ້ງຜູ້ໃຫຍ່ເພິ່ນກ່ອນເນາະ ແຕ່ເພິ່ນໃຫ້ມາຖາມວ່າລາຍລະອຽດ ຖ້າເພິ່ນຂາຍກໍໃຫ້ໂທມາ ເພິ່ນວ່າເດີ. ໂດຍ. ຊິໄດ້ໄວໆນີ້ແຫຼະເນາະ. ໂດຍ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ວາລາກໍຊິໄດ້ຂໍຕົວລ່ຳລາໄປກ່ອນເດີ. ໂດຍ. ຝາກໄປຕິດຕາມຄລິບຕໍ່ໄປເນາະພີ່ນ້ອງເນາະ. ນ້ອງໆກໍໜ້າຮັກເນາະພີ່ນ້ອງເນາະ ຂະຫຍັນຊ່ອຍພໍ່ແມ່ເນາະ. ອັນນີ້ກໍຄື ອັນນ່າ ສິ່ງທີ່ຜູ້ໃຫຍ່ເພິ່ນເຫັນເນາະ ຄືວ່າ ໂດຍ ຄວາມດຸໝັ່ນຂະຫຍັນຂອງຊຸມເຈົ້າຫັ້ນແຫຼະເດີ. ໂດຍ. ນີ້ແຫຼະພີ່ນ້ອງເອີຍ ນ້ອງຊິຂະຫຍັນຕໍ່ໄປ ເນາະ. ໂດຍ. ສຸດຍອດ ມັນຕ້ອງແບບຊີ້ແຫຼະ. ເອົາ ໂອເຄ ຍົກນິ້ວໃຫ້ເລີຍເນາະ. ໂອເຄເດີ. ໂດຍ. ພົບພໍ້ກັນໃໝ່ເນາະພີ່ນ້ອງ. ໂດຍ. ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ ບາຍບາຍ.